ອ້າຍເອີຍ ເຂົາລັກປາຢູ່ພີ້ເດ້. ເອົາເບິ່ງປາ ໂອ້ຍ ປາແຮງ. ມັດສະລີ ມັດຊໍ ມັດຊໍ ປາ ຕົວປາ ເຈົ້າ. ນ້ຳເລືອດ ມ່ວນບໍ່? ເຈົ້າ ສະບາຍດີ. Good, good. ໂອ້ ເຫັນໃສ ບໍ່ເຫັນຈັກເທື່ອ ນ້ຳຖ້ວມແມ່ນບໍ່? ບໍ່ເຫັນ ໄປມາຕິ. ສະບາຍດີ. ເປັນຈັ່ງໃດ ນ້ຳຖ້ວມວຽງໄຊເດ້? ນ້ຳຖ້ວມວຽງໄຊກໍຮູ້ສຶກວ່າຕື່ນເຕັ້ນຫຼາຍເນາະ ກໍຫຼາຍປີແລ້ວທີ່ມັນຖ້ວມ ແຕ່ກໍຖ້ວມເຈີຂ້ອຍບໍ່ຫຼາຍດອກ ເພາະຂ້ອຍວ່າມີແຕ່ເຈົ້າເນາະ. ນ້ຳຖ້ວມເມືອງວຽງໄຊນີ້ ເຮົາກໍຮູ້ສຶກເສຍເຈີ ພູມເຈີໜ້ອຍໜຶ່ງເນາະ ເພາະວ່າຢາກບອກ ຫາກວ່າຂ້ອຍຮັກເຈົ້າ ຄົງບໍ່ມີໂອກາດເວົ້າ. ນ້ຳຖ້ວມວຽງໄຊ ຮູ້ສຶກວ່າຫຼາຍຄົນເນາະ ມາເລາະມາທ່ຽວຢູ່ແຖວນີ້ເນາະ ແລ້ວກໍໄດ້ມີແຕ່ປາແຫຼະເນາະ ແຕ່ປາຫຼາຍ ແລ້ວກໍເຮືອກໍຫັກເນາະ ຂົວກໍແຕກ ເປື່ອຍໝົດເນາະ ແຖວອັນຂົວວຽງຊອກວຽງໄຊເຮົາ. ເຮືອຫັກ ຂອບໃຈເດີ ຂອບໃຈຫຼາຍໆ. ເຈົ້າ ເລົ່າ ສະບາຍດີເນາະ ສະບາຍດີ ສະບາຍດີ. ຮູ້ສຶກວ່ານ້ຳຖ້ວມຢູ່ວຽງໄຊນີ້ ຮູ້ສຶກເສຍໃຈຫຼາຍເນາະ ເຮືອກໍເປເນາະ ຂົວກໍເປເນາະ ຊ່ວງນີ້ເນາະ ຖ້ວມແຮງກ່ອນປີກ່ອນເນາະ. ເປັນຈັ່ງໃດ ມ່ວນບໍ່? ມ່ວນເນາະ ມ່ວນເນາະ. ໂຢ ມື້ນີ້ກໍເມືອງວຽງໄຊນ້ຳຖ້ວມເນາະ ເຮົາກໍຮູ້ສຶກວ່ານ້ຳຖ້ວມປີນີ້ມັນກໍອາດຊິໜັກກ່ອນແຕ່ລະປີເນາະ ເຮົາກໍຮູ້ສຶກວ່າເສຍໃຈ ມາເບິ່ງປາກໍຫຼາຍ ຕະອຽນສອງສາມໂຕ ກັບປາກໍຫຼາຍ ເພາະວ່າຮູ້ສຶກວ່າພູມໃຈຫຼາຍທີ່ອ້າຍປາກາມາສຳພາດເຮົາເນາະ. ເມືອງວຽງໄຊນີ້ກໍເປັນເມືອງປະຫວັດສາດແຫ່ງໜຶ່ງທີ່ນ້ຳຖ້ວມ ເລື່ອງໄພພິບັດກັບເລື່ອງຖ້ຳທ່ານຜູ້ນຳມາເລີຍກໍຫຼາຍເຕີບເນາະ. ແລ້ວກໍຢາກສະໜັບສະໜູນອັນຊ່ອງຢູທູບຮ້ານປາກາແຫຼະເນາະ ຊື່ວ່າແນວໃດປາກາ? ວຽງໄຊລາວໂອດິຊາ ວຽງໄຊລາວໂອດິຊາ. ຂອບຄຸນຄ່ະ ຝາກຕິດຕາມແດ່ເນາະ ໃຫ້ຜູ້ຕິດຕາມຮອດໝື່ນ ຮອດພັນ ຮອດລ້ານ ຮອດຄົນເນາະ. ຂອບໃຈຫຼາຍ ໆ ຂອບໃຈຫຼາຍໆ. ໂອເຄ ສະບາຍດີເນາະ ສະບາຍດີ. ນ້ຳຖ້ວມວຽງໄຊຊິຕີເນາະ ຮູ້ສຶກວ່າ ມື້ນີ້ກໍຢາກຝາກຄຳຄົມວ່າ ວຽງໄຊເມືອງໜາວສາວງາມ ເມືອງຫ້າມສາວງາມເສຍເສັ້ນເນາະ. ຂອບໃຈຫຼາຍໆ. ຂອບຄຸນຄ່ະ. ຂໍສຳພາດເລີຍ ອ້າຍ ຂໍສຳພາດເລີຍ ຂໍສຳພາດປາກາຄືນມາ. ສະບາຍດີ ສະບາຍດີ ສະບາຍດີ. ໂອ້ ນ້ຳຖ້ວມກໍເສຍໃຈນຳ ນາງລິນ ຈັ່ງມ່ວນຢູ່. ຂ້ອຍກໍມາຫຼາຍປີແລ້ວ ກໍບໍ່ເຫັນນ້ຳຖ້ວມສ່ຳນີ້. ປາໜອງນີ້ຫຼາຍບໍ່? ໂອ້ ຫຼາຍຢູ່ ຂ້ອຍເຫັນແຕ່ສາມສີ່ໂຕ ສາມສີ່ໂຕ. ໂອ້ ໂຕດຽວເດ້ ປະມານ 3-4 ໂລ. ໂອເຄ ໂອເຄ ຂອບໃຈ ຂອບໃຈ. ບໍ່ນັດດິ ຂໍສຳພາດເລີຍ ຂໍສຳພາດເລີຍ ຕອນນີ້ນ້ຳຖ້ວມເປັນຈັ່ງໃດ? ຂໍສຳພາດເລີຍ ຕອນນີ້ນ້ຳຖ້ວມເປັນຈັ່ງໃດ? ເປັນນ້ຳເຟືອງເນາະ. ວ່າຢູ່ນີ້ກໍເປັນບ່ອນທຳມາຫາກິນຂອງປະຊາຊົນວຽງໄຊຊິຕີເນາະ. ຮູ້ສຶກພາກພູມໃຈບໍ່? ຮູ້ສຶກພູມໃຈເອີຍ. ຂໍສຳພາດເລີຍເນາະ ຕອນນີ້ຈິດໃຈຫົວໃຈເປັນຈັ່ງໃດ? ຄືມັນເຊືອກເນາະ ຕອນນີ້ເນາະ. ຂໍສຳພາດແດ່ເນາະ ຕອນນີ້ເປັນຈັ່ງໃດເນາະ ນ້ຳຖ້ວມ? ກໍເປັນຈັ່ງໃດເນາະ ຮູ້ສຶກຈິດໃຈເປັນແນວໃດ? ມ່ວນຊື່ນເນາະ. ປາກໍໄປແມ່ເດ້ປານະ. ສະບາຍດີ ສະບາຍດີ. ເອີ ນ້ຳຖ້ວມວຽງໄຊ. ໂອ້ ມັນກໍຖ້ວມຄືບ້ານເພິ່ນນັ້ນລະເນາະ. ເບິ່ງສະພາບນີ້ ໄປໝົດເຂົ້ານະ ໜອງປາກໍຖ້ວມໝົດທາງນັ້ນນະ. ລົງມາແຕ່ 5 ໂມງເຄິ່ງ ແຕ່ທັນດຽວນີ້ຍັງບໍ່ໄດ້ເມືອຮອດບ້ານນີ້. ຈະປາໄດ້ທີ່ ເອີ ບໍ່ໄດ້ຫວາ? ອ້າຍນ້ອງທາງນີ້ກໍໄດ້ປາແດ່. ເອົາ ເປັນຈັ່ງໃດ? ຂໍຖາມ ເປັນຈັ່ງໃດນ້ຳຖ້ວມວຽງໄຊ? ໂອ້ ຝົນຕົກແຮງໃດ໋ ນ້ຳຖ້ວມ ຜົນເສຍຫາຍຫຼາຍ ໜອງປາ ນ້ຳປາກໍໄດ້ ນາກໍນ້ຳຫຼາດໝົດ. ຂອບໃຈ ຂອບໃຈ. ເອົາ ຂໍ ເປັນຈັ່ງໃດນ້ຳຖ້ວມວຽງໄຊ? ໂອ້ ອັນຕະລາຍມາກ. ເອົາ ຂໍຖາມ ເປັນຈັ່ງໃດນ້ຳຖ້ວມວຽງໄຊ? ໂອ້ໂຫ ແຮງ ແຮງ ແຮງ. ປາກໍເສຍ ເຂົ້າກໍເສຍ. ມີໄດ້ບໍ່ປາ? ບໍ່ມີ ບໍ່ມີປາ. ສະບາຍດີ ເປັນຈັ່ງໃດນ້ຳຖ້ວມວຽງໄຊ? ກໍວ່າເຍີະ. ສະບາຍດີທຸກຄົນ ເປັນຈັ່ງໃດນ້ຳຖ້ວມວຽງໄຊ? ໂອ້ ປີນີ້ໜັກຫຼາຍ ປີນີ້ນະ. ສົມຄວນ ສົມຄວນ ຝົນຕົກໜັກ ຖ້ວມຫຼາຍບ່ອນ. ມ່ວນບໍ່? ໜອງຂ້ອຍກໍຖ້ວມນີ້. ໄປກັນລະມາ? ຮະ? ໄປລະມາ? ໄປໜອງ ໄປເບິ່ງໜອງນ້ຳຖ້ວມ. ມີໂຕປາບໍ່? ມີສອງໂຕຢູ່ພີ້. ຢູ່ນີ້ດອກ ຢູ່ນີ້ ບໍ່ໄດ້ຢູ່ນີ້ ນີ້ ມີໂຕປາພ້ອມ. ນີ້ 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 ໂອ້ ເຫັນບໍ່ ປາສອງໂຕ. ຂາຍຢູ່ ຂາຍຢູ່. ເອີ ມື້ນີ້ເຮັດປີ້ງປາຫວາ? ປີ້ງປາ. ໂອເຄ ແຊບໆ ຕໍ່ເບຍ. ເຈົ້າ ຂອບໃຈ. ບໍ່ມີອະ ຢູ່ເຕີເດ້ ເປັນໄດ້ເລີຍຢູ່ເຕີນະ. ໄດ້ບໍ່ຢູ່ເຕີນະ? ຢູ່ບໍ່ໄດ້ ເຂົ້າກາງ. ສະບາຍດີ. ສະບາຍດີ. ເປັນຈັ່ງໃດນ້ຳຖ້ວມວຽງໄຊ? ໂອ້ ປີນີ້ໜັກກວ່າໝູ່ລະ ປີນີ້ນະ. ໜັກກວ່າຈຸປີ. ອັນນັ້ນ ນ້ຳຫຼາຍແຮງ. ເປັນຈັ່ງໃດນ້ຳຖ້ວມ? ເປັນເລີ.